ສະບາຍດີຫຳ. ສະບາຍດີ. ອ້າວ ເຮືອນໂຕໄປໃສແລ້ວນີ້? ໄປນີ້ ມື້ວານນີ້. ຮະ? ມັນໄປແລ້ວ ຢ່າໄປແລ້ວ. ມັນໄປ ມັນເປັນຫຍັງ? ມັນລົ້ມບໍ່? ແມ່ນ. ໂອ້ ເບິ່ງ ດຽວລະບ່າວ ອັນ ໃສ່ໄມເຈົ້າແດ່ເນາະ. ພີ່ນ້ອງ ອັນ ຖາມແດ່ໜ້ອຍໜຶ່ງ ມື້ນັ້ນ ມື້ອັນມັນ ເຮືອນລາວຫັກນີ້ ເຈົ້າກໍເຫັນຢູ່ບໍ່? ບໍ່ເຫັນ. ບໍ່ມີໃຜເຫັນເນາະ? ໄປຫາໜໍ່ໄມ້. ບໍ່ມີຄົນຢູ່ເຮືອນມື້ນັ້ນເນາະ? ມີຄົນຢູ່ເຮືອນ. ໂອ້ ປະມານ 9 ໂມງພຸ້ນແຫຼະ. ຄຳວ່າມີຄົນຢູ່ ເຈັບຢູ່ເດ້ເນາະ? ເຈັບໄດ໋ ຕາຍ. ໂອ້ ມານອນຢູ່ນີ້. ນອນຢູ່ນີ້ສອງຄົນ. ນີ້ ເຮັດກິນຢູ່ນີ້ ນອນຢູ່ນີ້. ດັງໄຟ. ເນາະ ພານອນຢູ່ນີ້ສອງຄົນແມ່ລູກ. ສອງແມ່ລູກ. ບໍ່ໄດ້ມີມຸ້ງບໍ່ລູກ? ບໍ່ມີບໍ່ມຸ້ງ? ບໍ່ມີ. ບໍ່ມີມຸ້ງ. ອ້າຍ ເນາະ ວ່າຍຸງຫຼາຍຊ້ຳລາວວ່າເນາະ. ແມ່ນ. ອ້າວ ມັນຢາກ ມັນໃຫ້ນອນຢູ່ເຮືອນ ມັນເກງໃຈ ບໍ່ຢາກນອນ ມັນທຸກ ມີທຸກໃຈ ມັນນອນຢູ່ນີ້. ແມ່ເພິ່ນຂໍນອນຢູ່ຕາລ່າງພໍ. ນອນຢູ່ຕາລ່າງ ເນາະ ແຕ່ວ່າທາງອັນນ້ອງກໍຢາກໃຫ້ຂຶ້ນເທິງເຮືອນຢູ່ເນາະ. ເຈົ້າ. ແຕ່ວ່າແມ່ເພິ່ນເກງໃຈ. ເກງໃຈ. ກໍເລີຍມານອນຢູ່ຕາລ່າງນີ້ພີ່ນ້ອງເອີຍ. ນອນຢູ່ຕາລ່າງນີ້ ມັນ ຕາຍ ເກງໃຈ ມັນໃຈມັນທຸກ ມັນເຮືອນມັນລົບນີ້ ມັນນອນຢູ່ຕາລ່າງນີ້ແຫຼະ. ຍຸງມັນບໍ່ຂົບບໍ່ກັດເນາະ. ເຈົ້າ. ເອົາ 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 ເນາະ ເອົາ ເອົາໄວ້ອັນວ່າກາງໄວ້ເດີ. ໂດຍ. ແມ່ເພິ່ນຝາກມາໃຫ້ນ້ອງສົມໃຈ ນ້ອງມັດໃຈເພິ່ນວ່າຊັ້ນເນາະ. ບາດວ່າສົມມຸດວ່າ ບາດມີງົບມີຫຍັງ ເຮົາຢາກປຸກເຮືອນແລ້ວກະຫາມອອກໂຕນີ້ເນາະ. ຫາມອອກ. ຍ້າຍໝ່ອງໃໝ່. ເຮັດເຮືອນກິນ. ອໍ ມີອາຫານມີຫຍັງແລ້ວກະເຮັດກິນຢູ່ນີ້ສະບາຍ. ວ້າ ມາກີ້ນີ້ຕົກໃຈເບິດເນາະ. ເຈົ້າ. ມາບໍ່ເຫັນເຮືອນລາວ. ເຈົ້າ. ມາມື້ນັ້ນຍັງມີເຮືອນຢູ່ ມາມື້ນີ້ວ່າບໍ່ເຫັນເຮືອນແລ້ວວ່າຊັ້ນ. ອ້າວ ນຶກຄິດວ່າໄປທາງໃດເດ້ວະ. ເຮືອນລົບໝົດ. ລົ້ມພີ່ນ້ອງເອີຍ. ຫ້ວຍ ອ້າວ ບໍ່ແມ່ນຂ້ອຍມາຜິດບ້ານໄປຈັກອັນນີ້. ໃສ ຄືວ່າຖືກເຮືອນຖືກຊານຢູ່ເນາະ ມາມື້ນີ້. ອ້າວ ເຮືອນຫຼັງເຊນັ້ນຫາຍໄປໃສແລ້ວບາດນີ້? ຫຶ ໂອ້ ພີ່ນ້ອງເອີຍ ອາໂທ້ ເຮືອນສອງແມ່ລູກທີ່ທາງບ່າວຈັນເຂົ້າມາຫາມື້ກ່ອນ ຕອນນີ້ຄືບໍ່ເຫັນແລ້ວພີ່ນ້ອງເອີຍເນາະ. ເປັນກະຕູບຫຼັງນ້ອຍຂຶ້ນມາແທນບາດນີ້. ຫຳ ສະບາຍດີຫຳ. ສະບາຍດີ. ອ້າວ ເຮືອນໂຕໄປໃສແລ້ວນີ້? ໄປນີ້ ມື້ວານນີ້. ຮະ? ມັນໄປແລ້ວ ຢ່າໄປແລ້ວ. ມັນໄປ ມັນເປັນຫຍັງ? ມັນລົ້ມບໍ່? ແມ່ນ. ໂອ້ ເບິ່ງ ດຽວລະບ່າວ ອັນ ໃສ່ໄມເຈົ້າແດ່ເນາະ. ອຸ້ຍ ມັນລົ້ມບໍ່ລູກ? ລົ້ມ ພາຍຸ. ພາຍຸເຂົ້າ. ໂດຍ. ຕອນມັນລົ້ມມັນຫຍັງ ອັນ ຊຸມເຈົ້າບໍ່ໄດ້ເປັນຫຍັງບໍ່? ຂ້ອຍນີ້ຢູ່ຕາລ່າງນີ້. ເຈົ້າຢູ່ເຮືອນຫຼັງນັ້ນ? ມັນລົ້ມກາງຄືນຫຼືກາງເວັນລູກ? ມື້ວານນີ້. ບໍ່ ມື້ມັນລົ້ມ ມື້ເຮືອນລົ້ມນະນະ ຊຸມເຈົ້າໄປຢູ່ໃສ ສອງແມ່ລູກເຈົ້າ? ຂ້ອຍ ແມ່ໄປໄຮ່ ຂ້ອຍຢູ່ເຮືອນ. ໂອ້ ມັນລົ້ມກາງເວັນບໍ່? ໂດຍ. ໂທ້ ພີ່ນ້ອງເອີຍເນາະ ກໍວ່າຢູ່ນະ ມັນເຫັນມັນເຊ ມັນຊິລົງແລ້ວແຕ່ລະມື້ນະນະເນາະ. ບຶບລົງເລີຍບໍ່? ອໍ ແລ້ວໝໍ້ແຫກແຕກກະໂປະເຈົ້າເດ້ ມັນບໍ່ເຫ່ຍເບິດບໍ່? ມັນບໍ່ແຕກກະຈາຍເບິດບໍ່? ແຕກ. ແຕກເບິດເລີຍ? ໄຂ່ແຕກ. ໄຂ່ກໍແຕກ. ສອງໄຂ່ແຕກ. ໂທ້ ພີ່ນ້ອງເອີຍເນາະ ບູບຕູບພູບ ແລ້ວອັນ ໃຜສະມາມ້າງຊ່ອຍອັນນີ້ລູກ? ຊາວບ້ານບໍ່? ນີ້ ລະບ່າວນີ້ ລະບ່າວເພິ່ນມາມ້າງຊ່ອຍ. ໂດຍ. ອັນນີ້ກໍເພິ່ນພັນບໍ່ລູກ? ເພິ່ນຮານບໍ່ ຕົ້ນໄມ້ນີ້? ເພິ່ນຮານ ຕັດໂລດ ຕັດ. ເພິ່ນບັກເອົາເນາະ. ໂດຍ. ໂອ້ ມາພີ້ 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 ມາພາມາເບິ່ງນີ້ ນີ້ ກີ້ເຮືອນລາວຢູ່ນີ້ພີ່ນ້ອງເອີຍເນາະ. ປາດ ຫາຍໄປແລ້ວເນາະ ເຮືອນລົ້ມ ພີ່ນ້ອງເອີຍ ລົ້ມກາງເວັນວ່າຊັ້ນເນາະ ມື້ລົມຝົນຕົກຫັ້ນເນາະ. ໂອ້ຍ ແລະອັນຊຸມເຈົ້າພາແມ່ໄປນອນໃສຊະ? ແມ່ນອນຢູ່ຕາລາງນີ້. ໂອ້ ນອນຢູ່ຕາລາງເຮືອນ. ໂດຍ. ເຮືອນລາວບ່າວນີ້. ໂດຍ. ໂອ້ ພີ່ນ້ອງເອີຍເນາະ ກະອາໄສຢູ່ຕະລຸ່ມຕະລ່າງເພິ່ນຖ້າເນາະ. ໂດຍ. ມີບໍ່ມຸ້ງ ມຸ້ງກາງມີບໍ່? ບໍ່ມີ. ກາງຄືນມາຍຸງຫຼາຍບໍ່? ຍຸງຫຼາຍ. ຫຼາຍ. ໂດຍ. ຄົບບໍ່? ຄົບເຈົ້າບໍ່? ຄົບ. ໂອ້ຍ ພີ່ນ້ອງເອີຍເນາະ ນອນນຳແມ່ສອງຄົນ. ໂດຍ. ຕາຍເນາະ ຢູ່ເຮືອນຫຼັງນັ້ນບໍ່? ເອີຍ ພີ່ນ້ອງ ນອນຢູ່ຕາລາງນີ້ ນອນຢູ່ຕາລາງເຮືອນເພິ່ນ. ໂດຍ. ອາໄສເພິ່ນກ່ອນເນາະຫຳເນາະ. ໂດຍ. ອາໄສເຮືອນນັ້ນລະບ່າວຖ້າເດີ. ໂດຍ. ເນາະ ອັນນີ້ເພິ່ນກຳລັງຊິປຸກໃຫ້ເຈົ້າຢູ່ກ່ອນບໍ່ນີ້? ກຳລັງເຮັດອັນລະຢູ່ພີ່ນ້ອງ ແຕ່ວ່າກໍຍັງບໍ່ພວງບໍ່ພໍເນາະ ຍັງຂາດແປ້ນປູເນາະ ແປ້ນປູກັບຝາກະຕາດເດ້ນີ້ພີ່ນ້ອງ ແລ້ວກໍສັງກະສີແດ່ເນາະ ພໍໄດ້ນອນຖ້າ. ເຫັນວ່າທາງເຂົາທີມງານເພິ່ນພີ່ນ້ອງ ທາງບ່າວບຸນສາລະວັນ ອາຈານລາວ ແລ້ວກໍບ່າວບຸນຄົງເນາະ ຕອນນີ້ມີງົບຢູ່ 18 ລ້ານພີ່ນ້ອງເອີຍເນາະ ງົບໃນການເຮັດເຮືອນຂອງລາວນີ້ ແຕ່ວ່າກໍບໍ່ຮູ້ວ່າເພິ່ນຊິເອົາແບບບ້ານແບບເຮືອນແບບໃດພີ່ນ້ອງເອີຍ. ຖ້າເຮັດບໍ່ໃຫຍ່ ເຮັດຫົກຕົ້ນ ສ່ຳເຮືອນນ້ອງຕະໂລະເນາະ ນ້ອງບົວບານນີ້ກະຊິເບິດຢູ່ປະມານ ຄ່າໄມ້ຄ່າຕອກກະເບິດຢູ່ປະມານ 17 18 ພໍດີເນາະ ໜ້າຊິພໍໄມ້ສ່ຳນີ້ນະ. ງົບສ່ຳນີ້ນີ້ໜ້າຊິໄດ້ແລ້ວໄມ້ເນາະ ແຕ່ວ່າຍັງຂາດຢູ່ຄ່າຊ່າງ ແລ້ວກະຄ່າອຸປະກອນຕ່າງໆ ຍັງຫຼາຍຢູ່ພີ່ນ້ອງເອີຍເນາະ. ບ່າວຈັນເຄີຍເຮັດປະມານ 90000 95000 90000 ໜ້ອຍໆເນາະ 90000 ບາດ. ຖ້າມີເງິນ 90000 ບາດນີ້ ສາມາດເຮັດເຮືອນນ້ອງເພິ່ນໄດ້ພີ່ນ້ອງເອີຍເນາະ. ໄປ ແມ່ໄປໃສມື້ນີ້? ໄປໄຮ່ ເຮັດໄຮ່. ໄປໄຮ່ພຸ້ນ. ໂດຍ. ຢູ່ໄຮ່ຕະຫຼອດເນາະແມ່ເຈົ້າເນາະ. ໂດຍ. ໂອ້ ໄປໄຮ່ຄູ່ມື້ເລີຍ. ໂດຍ. ຄ່ຳພຸ້ນແຫຼະມາເນາະ. ໂດຍ. ເຈົ້າກໍຢູ່ເຮືອນຖ້າບາດນີ້. ອັນນີ້ໃຜເຮັດໃຫ້ອັນນີ້? ນີ້ລະບ່າວນີ້ຊ່ອຍ. ລະບ່າວບໍ່? ໂດຍ. ໂອ້ ເພິ່ນເຮັດຊ່ອຍ. ໂດຍ. ເນາະ ພໍໄດ້ຫຼັບນອນຖ້າເນາະ. ໂດຍ. ອັນດິນເຈົ້ານີ້ ເຈົ້າຮູ້ບໍ່ ມັນກວ້າງມຸງຮອດໃສດິນເຈົ້າ? ກວ້າງແນ່ ຫຼັກອັນຕົວນີ້. ໃສ? ຕັບຫຼັກນີ້. ໂອ້ ຮອດອັນວ່າກົ້ນຕົ້ນໝາກມີ້ນີ້ບໍ່? ຕົ້ນໝາກມີ້. ແລ້ວກໍໄປຮອດໃສ? ພຸ້ນບໍ່ ຮອດບໍ່? ອັນ ຢູ່ພຸ້ນນີ້. ໂອ້ ກວ້າງຢູ່ເນາະ ເຮືອນເຈົ້າເນາະ. ໂດຍ. ມີດິນຢູ່ ພຽງດິນນີ້ແມ່ນເບິດ ດິນລາວນີ້ ແຖວນີ້ແມ່ນເບິດເລີຍ. ນີ້ກໍຫຼັກຢູ່ນີ້ດິນ. ໄປ ພາລະບ່າວຍ່າງເບິ່ງແດ່ເນາະ ອັນໄມ້ ອັນເຮືອນເຈົ້ານີ້. ໂອ້ ມັນດອກເບິດເນາະ ໄມ້ເນາະ. ໂດຍ. ໂອ້ ລະບ່າວຂຶ້ນວ່າເລີຍນະ ມື້ນັ້ນພີ່ນ້ອງເອີຍ. ຢ້ານມັນຕົກມັນລົ້ມຢູ່ເນາະ ແລ້ວກໍລົ້ມກໍລົ້ມອີ່ຫຼີພີ່ນ້ອງເອີຍ. ຕາຍ ອັນນີ້ເນາະ ມັນກໍດິນຂ້ອຍ. ປ້າໂທ້ ໄມ້ ເປັນໄມ້ປວກ ໄມ້ອັນນັ້ນເບິດແລ້ວເນາະ ມັນໃຊ້ງານບໍ່ໄດ້ແລ້ວ ມີແຕ່ຈຸໄຟຢ່າງດຽວເດີລູກເດີ. ໂດຍ. ເອົາໄວ້ຈຸຟືນຈຸໄຟເນາະ ເອົາໄວ້ອັນເປັນໄມ້ອ້ອຍຟືນອ້ອຍໄຟ. ໄປ ມາພີ້ລູກ ມາພີ້ເນາະ. ໂດຍ. ໂທ້ ເນາະ ແປັບໜຶ່ງເດີ. ນີ້ກໍເຮືອນທຳມະດາ ຄັນເຮືອນຕັ້ງຢູ່ນີ້ ເຮືອນນີ້. ອ່ະ ເນາະ ມາພີ້ ມາພີ້ ລະບ່າວຢູ່ຮຽງລະບ່າວແດ່ເນາະ. ອ່ະເນາະ ທັກທາຍສະບາຍດີທາງ FC ແດ່ພີ່ນ້ອງເອີຍເນາະ. ເອົາ ນົບມືສະບາຍດີບັກຫຳ. ສະບາຍດີ. ໂອ້ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ຄືຕອນນີ້ພີ່ນ້ອງເນາະ ທາງບ່າວຈັນເຂົ້າມາຫານ້ອງໃຈພີ່ນ້ອງເອີຍ ຫຼືວ່ານ້ອງ ສາຍາພວກເຮົາຕັ້ງໃຫ້ຄືນ້ອງວັດໃຈເນາະ. ອາຍຸກະ 10 ຈັກປີກໍລູກ? 12 ປີ. 12 ປີພີ່ນ້ອງເອີຍເນາະ. ໂດຍ. ຢູ່ກັບແມ່ສອງຄົນ. ປັດຈຸບັນເຮືອນຫຼັງນ້ອຍໆທີ່ບ່າວຈັນເຄີຍເຂົ້າມາຫານັ້ນ ມັນຫັກເລີຍເດີພີ່ນ້ອງເອີຍເນາະ ມັນຫຼົ່ນລົງ. ດຽວຊິໄປທັກຖາມທາງລາວບ່າວເຈົ້າເນາະ ລາວເຫັນບໍ່ມື້ນະ? ລາວຢູ່ເຮືອນບໍ່? ເຫັນບໍ່ຕອນ ອູ້ ລົງເຫັນບໍ່? ເຫັນ. ໂອ້ ພີ່ນ້ອງເອີຍ ໄປ ໄປເບິ່ງໄປ. ອັນນັ້ນບໍ່ເຮືອນລາວບ່າວນະ ນີ້ພີ່ນ້ອງເອີຍເນາະ. ໂອ້ ເຮືອນລາວບ່າວລາວກະແຜ່ນຝາເພິ່ນກະຍັງບໍ່ທັນແລ້ວຄືກັນເດ້ພີ່ນ້ອງເອີຍ ທາງນີ້ກະໄດ້ເນາະ. ກໍບໍ່ມີ ເງິນກໍບໍ່ມີ. ບໍ່ມີຜ້າກະຈາດ. ມາພີ້ ເຮົາມາພີ້ ມາພີ້ເນາະ. ໄຜລະບໍ່ມີ ຜ້າກະຈາດ ເນາະ. ເຮົາກໍຍັງຂາດ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີລະບ່າວເດີ. ສະບາຍດີ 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 ພີ່ນ້ອງເອີຍເນາະ. ອັນນີ້ເຫັນເຮືອນເຈົ້າບໍ່? ເອີ ເຮືອນເຮົາ. ອັນ ຂໍໂທດເດີອ້າຍ ອັນ ອ້າຍນີ້ເປັນຫຍັງກັບແມ່ລາວນີ້? ເປັນນ້ອງບໍ່? ເປັນນ້ອງ. ນ້ອງ. ເປັນນ້ອງແມ່ ແມ່ນ້ອງໃຈເພິ່ນນີ້ເນາະ. ເອີຍ. ເອີ ນ້ອງ. ອໍ ນ້ອງແທ້ໆເລີຍບໍ່? ໃຈເອີຍ. ໂອ້. ເຮົານ້ອງ. ມີຈັກຄົນ ອັນ ພີ່ນ້ອງເຈົ້າ? ເຮົາຜູ້ດຽວເຮົານີ້ແຫຼະ. ອໍ ແລ້ວກະກັບແມ່ເພິ່ນນີ້? ອໍ. ມີສອງຄົນນີ້ບໍ່? ອໍ ເຈົ້າ. ໂອ້. ສອງຄົນ ເຮົາກໍບໍ່ມີ ເຂີຍກໍເຮັດໃຫ້ເຮືອນນີ້. ອັນນີ້ລູກເຂີຍເຮັດໃຫ້? ເຂີຍເຮັດ. ເອີ ພີ່ນ້ອງ ຍັງບໍ່ແລ້ວຊ້ຳເນາະ. ຍັງບໍ່ແລ້ວ. ເອີ ໂຄງຮ່າງດີເບິດ ແຕ່ວ່າຍັງແຜ່ນຜາເນາະ. ເຈົ້າ. ໂອ້ຍ ພີ່ນ້ອງ ແຕ່ວ່າ ຊື້ ຂ້າງນີ້ຊື້ນີ້ 5 ລ້ານ ພຸ້ນນະ 50 ໂຕ. ເອີ ພີ່ນ້ອງ ອັນ ຖາມໜ້ອຍໜຶ່ງ ມື້ນັ້ນ ມື້ອັນມັນເຮືອນລາວຫັກນີ້ ເຈົ້າກໍເຫັນຢູ່ບໍ່? ບໍ່ເຫັນ. ບໍ່ມີໃຜເຫັນເນາະ? ໄປຫາໜໍ່ໄມ້. ບໍ່ມີຄົນຢູ່ເຮືອນມື້ນັ້ນເນາະ? ມີຄົນຢູ່ເຮືອນ. ໂອ້. ປະມານ 9 ໂມງພຸ້ນແຫຼະ. ຄຳວ່າມີຄົນຢູ່ ເຈັບຢູ່ເດ້ເນາະ? ເຈັບເດ້ ຕາຍ. ໂອ້ ພີ່ນ້ອງເອີຍ ມັນບຶ້ມລົງເລີຍເນາະ? ບຶ້ມເລີຍ. ຕາຍ ອັນຕະລາຍ ດີເທົ່າບໍ່ແມ່ນມັນກາງຄືນເນາະ. ແມ່ມັນໄປໄຮ່ ແມ່ເພິ່ນໄປໄຮ່ ແມ່ໃຈນີ້ໄປຫຼິ້ນຢູ່ແຖວບ້ານ. ເອີ ຄຳວ່າ ຖ້າເປັນກາງຄືນລາວນອນກັບລູກລາວຫັ້ນເນາະ ໂອ້ຍ ອັນຕະລາຍເດ້. ນອນຄ່ຳໆນີ້ ນອນນີ້ ຫຼົບຄ່ຳນີ້ ແລ້ວ ເຈັບແຫຼະພີ່ນ້ອງແຫຼະເນາະ ມີການເຈັບແທ້ໆແຫຼະ. ເຈັບ ເນາະ ອ້າຍ ກົວແຕ່ເຈັບຕາຍໂລດ. ມັນໄໝ້ເນາະ ມັນແມ່ນມັນໜ້ອຍພີ່ນ້ອງ ບຶ້ມເລີຍແຫຼະ. ປາດໂທ້ ກໍເລີຍໃຫ້ນ້ອງເພິ່ນກັບແມ່ນະ ມານອນຢູ່ນີ້ກ່ອນບໍ່? ໂອ້ ຂໍເບິ່ງບ່ອນຫຼັບບ່ອນນອນເພິ່ນແດ່ ມາຫຳມາ ມາ ພາລະບ່າວເບິ່ງ. ເອີ ໂອ້ ມານອນຢູ່ນີ້. ນອນຢູ່ນີ້ສອງຄົນ. ນີ້ເຮັດກິນຢູ່ນີ້ ນອນຢູ່ນີ້ ດັງໄຟ. ເອີ ເນາະ ເອີ ພານອນຢູ່ນີ້ສອງຄົນແມ່ລູກ. ສອງແມ່ລູກ. ບໍ່ໄດ້ມີມຸ້ງບໍ່ລູກ? ບໍ່ມີບໍ່ມຸ້ງ? ບໍ່ມີ. ບໍ່ມີມຸ້ງ. ອ້າຍ ເນາະ ວ່າຍຸງຫຼາຍຊ້ຳລາວວ່າເນາະ. ແມ່ນ. ອ້າວ ມັນຢາກ ມັນໃຫ້ນອນຢູ່ເຮືອນ ມັນເກງໃຈ ບໍ່ຢາກນອນ ມັນທຸກ ມີທຸກໃຈ ມັນນອນຢູ່ນີ້. ແມ່ເພິ່ນຂໍນອນຢູ່ຕາລ່າງພໍ. ນອນຢູ່ຕາລ່າງ ເນາະ ແຕ່ວ່າທາງອັນນ້ອງກໍຢາກໃຫ້ຂຶ້ນເທິງເຮືອນຢູ່ເນາະ. ເອີ ເຈົ້າ. ແຕ່ວ່າແມ່ເພິ່ນເກງໃຈ. ເກງໃຈ. ກໍເລີຍມານອນຢູ່ຕາລ່າງນີ້ພີ່ນ້ອງເອີຍ. ນອນຢູ່ຕາລ່າງນີ້ ມັນ ຕາຍ ເກງໃຈ ມັນໃຈມັນທຸກ ມັນເຮືອນມັນຫຼົບນີ້ ມັນນອນຢູ່ຕາລ່າງນີ້ແຫຼະ. ມັນ ແມ່ມັນຢາກນອນຢູ່ດິນນັ້ນແຫຼະ ບໍ່ໃຫ້ນອນ ນອນຢູ່ນີ້. ເນາະ ເອົາເຂົ້າມາພີ້ເນາະ. ອ້າຍ ພີ່ນ້ອງເອີຍ ກະທຸກຍາກກະແມ່ນຢູ່ ລາວກະມີຄວາມເກງໃຈ. ຫຼາຍໃຈ ຄິດຫຼາຍກະທຸກນີ້. ແມ່ແບບວ່າ ເຮົາລູກເອີຍ ເຮົາຢ່ານອນຢູ່ບ່ອນດິນນັ້ນແຫຼະ ເຮົາທຸກຍາກນີ້. ເອີ. ໄປບ່ອນນະ ນອນຢູ່ຕາລ່າງນີ້ກໍໄດ້. ເນາະ ກໍບອກໃຫ້ເອື້ອຍມາຢູ່ນຳກັນນີ້ແລ້ວເນາະ ຍາມເບິ່ງກັນຍາມນີ້ແລ້ວພີ່ນ້ອງເອີຍ. ເຈົ້າ. ກໍເລີຍມື້ນີ້ອັນລາວບ່າວຊື້ມຸ້ງມາໃຫ້ຫຳ. ໂດຍ. ມື້ແລງກາງກັບແມ່ເດີ. ໂດຍ. ເຈົ້າ. ພໍຍຸງ ພໍມຸ້ງມັນ ພໍຍຸງມັນບໍ່ຂົບບໍ່ກັດເນາະ. ເຈົ້າ. ເອີ ເຈົ້າ ເອົາຫຳ ເອົາ ເນາະ ເອົາ ເອົາໄວ້ອັນວ່າກາງໄວ້ເດີ. ໂດຍ. ເອີ ແມ່ເພິ່ນຝາກມາໃຫ້ນ້ອງສົມໃຈ ນ້ອງວັດໃຈເພິ່ນວ່າຊັ້ນເນາະ. ມາພໍໄດ້ກາງ ພໍໄດ້ອັນນອນ ເອີ ຫາເຊືອກເອົາເດີ. ແຕ່ວ່າມັນຢາກໃຫຍ່ຢູ່ເດ້ ມຸ້ງລາວບ່າວຊື້ມາໃຫ້ນີ້ມັນກວ້າງຢູ່ ແຕ່ວ່າເຮົາພັບເອົາພໍໄດ້ ພໍບໍ່ໃຫ້ຍຸງເນາະ. ເອີ ມັນເຄັກເອົາຢູ່ໄມ້ນີ້ ເຄັກຢ້ານໄຟ. ໂອ້ ຢ້ານ ລາວຈູໄຟຢູ່ໃກ້ເນາະ. ໂອ້ ເຄັກເອົາ ເນາະ ເອີ ມີແຕ່ວ່າເວລາຈູໄຟກໍມີແຕ່ບໍ່ໃຫ້ເພິ່ນ ບໍ່ໃຫ້ມຸ້ງປິວໃສ່ເດີ ຫຳເດີ. ໂດຍ. ເອີ ເບິ່ງ ບອກເພິ່ນນີ້ເດີບ່າວເດີ. ເຈົ້າ ເຈົ້າ. ເນາະ ຢ້ານໄຟໄໝ້ມຸ້ງ. ໂອ້ຍ ເອົາອີກແລ້ວພີ່ນ້ອງເອີຍ. ບອກໃຫ້ນະ ບອກໃຫ້. ໂດຍ ໂດຍ ໂດຍ. ເອີ ເບິ່ງຝາກເພິ່ນແດ່ເນາະ ຢ້ານຟືນໄຟໄໝ້ ຢ້ານມັນລາມໃສ່ເສື້ອຜ້າຊຸມເຈົ້າຫັ້ນແຫຼະເນາະ. ເຈົ້າ. ໂອ້ຍ ອັນເຮັດຍັງບໍ່ແລ້ວ ຍັງຂາດຫຍັງອັນນະ ເຮືອນໝ່ອງເພິ່ນຢູ່ນີ້? ກໍບໍ່ມີຫຍັງ ຫຍັງກໍບໍ່ມີ. ມີເທົ່ານີ້ເລີຍ. ມີເທົ່ານີ້ເລີຍ. ໂອ້ ບໍ່ມີ ບໍ່ມີແຕ່ ເອົາອອກມາພີ້. ນີ້ກໍກ້ອງເກົ່າໝົດ. ອອກມາໃຫ້ເບິ່ງຢູ່ເນາະ ໄມ້ມັນຫຍັງກໍມັນເນາະ. ມັນໃຫ້ເຮັດແບບນີ້ ເຮົາເຮັດແບບນີ້ ເຮົາ ເອີ ຈັກເຮັດແບບໃດ ເຮົາບໍ່ຮູ້. ມັນບໍ່ມີເນາະ ມັນຍັງຂາດທຸກສິ່ງຢ່າງເລີຍເນາະ. ທຳມະດາພຸ້ນແຫຼະ. ເຮັດພໍໄດ້ຊົນກ່ອນໂຕນີ້ພີ່ນ້ອງເອີຍ ເພາະວ່າທີມງານຊຸມເຮົາກຳລັງລະດົມກັນຢູ່ຕອນນີ້ນະເນາະ ຫາກະມີແລ້ວ 18 ລ້ານເນາະ ຊິເກັບຍອດເງິນຈຳນວນນີ້ນັ້ນເອົາໄວ້ຊື້ໄມ້ເນາະ. ເຈົ້າ. ເປັນພວກໄມ້ພວກເສົາ ຊິເຮັດໃຫ້ນ້ອງເພິ່ນໃໝ່ຫັ້ນແຫຼະ. ເຈົ້າ. ແຕ່ວ່າລະຫວ່າງການລະດົມລໍງົບຢູ່ນີ້ກະຢາກໃຫ້ເພິ່ນຫຼັບນອນຫັ້ນແຫຼະເນາະ ໃຫ້ມັນງາມຫັ້ນແຫຼະ ແຕ່ວ່າຍັງຂາດຢູ່ນີ້ກໍໄດ້ພີ່ນ້ອງ ຍັງບໍ່ທັນມີແປ້ນເນາະ ບໍ່ທັນມີຝາກະດາດ ບໍ່ທັນມີສັງກະສີເດ້ພີ່ນ້ອງເອີຍນີ້ເນາະ. ອໍ ຊິເຮັດຈັ່ງໃດລະບາດນີ້ ອັນດິນລາວນັ້ນຮອດໃສ? ດິນລາວນີ້ ໝ່ອງເດີ່ນລາວນີ້ ເຈົ້າ. ຮອດໝ່ອງໃດ ໝ່ອງຮອດໃສ ຮອດໃສແດ່ ຊີ້ບອກເຮົາແດ່ ດິນລາວນີ້ ແມ່ນມັນຮອດໝ່ອງໃດ ໝ່ອງໃດແດ່? ຂອງຕົງນີ້ ຂອງນີ້ ໄມ້. ອໍ ເວົ້າງ່າຍ ກົກເສົາໄຟພຸ້ນບໍ່ ຮອດບໍ່? ຂອງເຂົາ. ອໍ ຂອງເຂົາພຸ້ນ ຂອງເຂົານີ້ ຮອດໃສ? ອັນນີ້ນະເປັນດິນຂອງຊຸມເຈົ້າເອງນີ້ເນາະ. ໄມ້ຂີ້ເຫຼັກ. ອໍ ໄມ້ຂີ້ເຫຼັກຫັ້ນ ມານີ້ ຕັດຢູ່ນີ້ ມາຖືກໄມ້ຕົວນີ້. ຖືກໄມ້ຕົວນີ້ ຖືກຫຼັກພຸ້ນ. ໂອ້ ໂອເຄ ໂອ້ ໄປຮອດພຸ້ນຢູ່ເນາະ ອັນນີ້ກໍແມ່ນເບິດເລີຍແຖວນີ້ເນາະ. ໂອເຄ ໂອເຄເນາະ ເປັນດິນມູນດິນມັງຂອງຊຸມເຈົ້າກັບເອື້ອຍເນາະ ຢູ່ນຳກັນນີ້ແຫຼະພີ່ນ້ອງເອີຍ. ກໍພຸ້ນແລ້ວ ຮອດໝ່ອງເຮືອນເຈົ້າພຸ້ນແລ້ວບັດນີ້ເນາະ. ເຈົ້າ. ກ່ຽວໄປພຸ້ນ ແຕ່ວ່າກໍຢູ່ໃນດິນພໍ່ດິນແມ່ວ່າຊັ້ນຊະ ແຕ່ກີ້ເນາະ. ເຈົ້າ. ພອດກໍປັບ ເຮົາເອົາກ່ອນ ເອົາ ເຮົາບໍ່ໄດ້ທຸ່ມເສົານີ້. ບັດວ່າສົມມຸດວ່າ ບັດມີງົບມີຫຍັງ ເຮົາຢາກປຸກເຮືອນແລ້ວກໍຫາມອອກໂຕນີ້ເນາະ. ຫາມອອກ. ຍ້າຍໝ່ອງໃໝ່ ເຮັດເຮືອນກິນ. ອໍ ມີອາຫານມີຫຍັງແລ້ວກໍເຮັດກິນຢູ່ນີ້ສະບາຍ. ວ້າ ມາກີ້ນີ້ຕົກໃຈເບິດເນາະ. ເຈົ້າ. ມາບໍ່ເຫັນເຮືອນລາວ. ເຈົ້າ. ມາມື້ນັ້ນຍັງມີເຮືອນຢູ່ ມາມື້ນີ້ວ່າບໍ່ເຫັນເຮືອນແລ້ວວ່າຊັ້ນ. ອ້າວ ນຶກຄິດວ່າໄປທາງໃດເດ້ວະ. ລົ້ມພີ່ນ້ອງເອີຍເນາະ ເຮືອນມັນດອກແຮງເດ້ ມັນເອນແຮງນະມື້ນັ້ນນະ ບຸບລົງເລີຍ ບໍ່ມີໃຜເຫັນເລີຍ. ບໍ່ມີໃຜເຫັນເລີຍ ເນາະ. ຄ່ຳມາແລ້ວ ໝໍ້ແຫກແຕກກະໂປ້ລາວແຕກກະຈາຍຢູ່ເນາະ. ເຈົ້າ. ດີແຕ່ວ່າໄຟບໍ່ໄໝ້ບໍ່ນັ້ນພີ່ນ້ອງເອີຍ. ໂອ້ຍ ເນາະ ໂຊກດີຢູ່ຫຳເອີຍເນາະ ທີ່ວ່າເຈົ້າບໍ່ເປັນຫຍັງເນາະ. ໂດຍ. ຖ້າວ່າມັນລົ້ມກາງຄືນນັ້ນ ໂອ້ຍ ກັບແມ່ເຈົ້າ ກາງຄືນນີ້ກໍຜູ້ໃດກໍເຈັບ. ແມ່ທັງລູກ ໂອ້ຍ. ໂອ້ ອັນຕະລາຍ ອັນຕະລາຍໂຕນີ້ ອັນຕະລາຍ. ຖືວ່າບຸນນ້ອງເພິ່ນຍັງຫຼາຍຢູ່ ມັນນ້ອຍໆລະເຮືອນ. ມັນເຄັກໃສ່ຕະປູ. ອ້າຍ ພີ່ນ້ອງເອີຍ ເອົ້າ ຈັ່ງໃດກະມື້ນີ້ລະບ່າວມາມອບອັນໝີ່ກັບອັນວ່າມຸ້ງເດີ ຢ້ານຊຸມເຈົ້າຍຸງຄົບ. ເຈົ້າ. ເນາະ. ເຈົ້າ. ຢ້ານຍຸງຄົບຊຸມເຈົ້າ ແລ້ວກາງເດີ ມື້ແລງເດີ. ໂດຍ. ເນາະ ຝາກທາງລະບ່າວເນາະ. ອັນອ້າຍນີ້ຊື່ໃດເຈົ້ານີ້? ຕາເຮີມ. ຕາເຮີມ. ເຈົ້າ. ມັນລຸງເຮີມບໍ່? ເຮັດ ຊື່ເຮັດ. ຊື່ອ້າຍເຮີມເນາະ. ຊື່ອ້າຍເຮີມ ເປັນຫຍັງ ລູກຈັກຄົນແລ້ວກໍ? ລູກ ລູກສີ່ລະ ລູກສີ່ຄົນ. ໄປຫາໜໍ່ໄມ້ແລ້ວກໍຊື້ເຂົ້າກິນ. ອໍ ນີ້ເຮືອນລາວກໍແໜ້ນໜາຢູ່ ທາງອື່ນພີ່ນ້ອງ ຫຼັງຄາດີເບິດ ແຕ່ວ່າແຜ່ນຝາມັນຍັງບໍ່ແລ້ວເນາະ. ເຈົ້າ. ອັນນີ້ນັ້ນໄດ້ລູກໃພ້ແລ້ວບໍ່? ລູກເຂີຍແລ້ວ? ເຂີຍ. ໄດ້ລູກເຂີຍແລ້ວບໍ່? ຍັງ ຍັງ. ເອົ້າ ອັນໃຜ ເຈົ້າວ່າໃຜເຮັດເຮືອນໃຫ້ຊະ? ເຄີຍເອື້ອຍເຮົາຢູ່ບ້ານສິງທອງນັ້ນແຫຼະ. ສາມກັບເອື້ອຍບ້ານສິງທອງ ສາມ. ເຮົາຜູ້ຊາຍນີ້ເຮົາຜູ້ດຽວນີ້ແຫຼະ. ອໍ ຜູ້ຊາຍຜູ້ດຽວ. ເຈົ້າ. ແຕ່ວ່າມີເອື້ອຍອີກຜູ້ໜຶ່ງຢູ່ບ້ານເກັງທອງພຸ້ນ. ຜູ້ໜຶ່ງຢູ່ແມ່ຢູ່ນີ້. ມີສາມຄົນເນາະ. ສາມຄົນ. ໂອເຄ ໂອເຄ. ໃຫ້ຜູ້ຊາຍຜູ້ດຽວເຮົານັ້ນແຫຼະ. ໄປຫາຫຍັງກໍຖາມເຂີຍ ເຂີຍອ້າຍເຮົາ ບໍ່ແມ່ນອ້າຍ ພີ່ອ້າຍເນາະ. ເອີ້ນ ເຂີຍມັນເປັນເຮັດເຮືອນນະ ເຮົາກໍບໍ່ເປັນຫຍັງເລີຍ. ບໍ່ຮູ້ຫຍັງເລີຍ. ໃຫ້ເພິ່ນເອີ້ນພີ່ອ້າຍ ພີ່ອ້າຍເຮັດໃຫ້ເນາະ. ເຈົ້າ. ອ້າຍອັນນ່າ ຜົວຂອງເອື້ອຍ. ເຈົ້າ. ຊັ້ນຊະພີ່ນ້ອງເອີຍ. ເຮັດໃຫ້. ຄິດວ່າລູກໃພ້ລູກເຂີຍເຮັດໃຫ້. ກໍບໍ່ມີ. ໄຟບໍ່ໄດ້ມີບໍ່ເຮືອນເຈົ້າ? ໄຟຟ້າ ບໍ່ມີ. ຍັງລຳບາກຢູ່ຊັ້ນພີ່ນ້ອງເອີຍເນາະ. ໄຟກໍບໍ່ມີ ບໍ່ມີເງິນໃຊ້ນະກະ. ຈັກຊິເອົາເງິນໃສສັກເຂົ້າເນາະ ແຕ່ວ່າສາຍມັນມາຮອດແລ້ວເນາະ. ແຕ່ວ່າ ແລ້ວກໍປະກອບເງິນກໍບໍ່ມີ. ເອີຍ ພີ່ນ້ອງເອີຍ ຊື້ໄປຫາໜໍ່ໄມ້ກໍຊື້ເຂົ້າກິນຢູ່ຈັກ. ໂອ້ຍ ໂດຍ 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 ໃຊ້ແຕ່ອາຍຕາເວັນນີ້. ຈັ່ງໃດກໍຝາກເພິ່ນຫຼັບເພິ່ນນອນຢູ່ນຳກ່ອນເດີອ້າຍເດີ. ເຈົ້າ. ເນາະ ເບິ່ງເອື້ອຍນັ້ນແຫຼະພີ່ນ້ອງເອີຍເນາະ ເບິ່ງຫຼານຜູ້ນີ້ກໍໄດ້ ນ້ອງເພິ່ນກໍທີ່ພັກທີ່ພິງບໍ່ມີແລ້ວບາດນີ້ພີ່ນ້ອງເອີຍເນາະ ກໍລໍສາກ່ອນເນາະ. ເຈົ້າ. ຖ້າມີຂ່າວດີອີ່ຫຍັງມາເພີ່ມເຕີມ ດຽວຊິເຂົ້າມາຫາໃໝ່ອີກເດີຫຳເດີ. ເຈົ້າ. ເນາະ ມີແຕ່ຂໍໃຫ້ເຈົ້າມີຄວາມໂຊກດີ ພີ່ນ້ອງເອີຍເນາະ ຜູ້ໃດທີ່ເບິ່ງຄລິບນີ້ຢູ່ ກະຢາກຊົດຢາກຊ່ວຍນ້ອງເພິ່ນ ເຈົ້າ ໃຫ້ມີໝ່ອງຊົນໝ່ອງເຊົາທີ່ດີ ກະຕິດຕໍ່ພວກເຮົາໄດ້ພີ່ນ້ອງເອີຍເນາະ ພວກເຮົາກະໄດ້ແຕ່ເປັນກະບອກສຽງນີ້ແຫຼະເນາະ ຊື້ເຄື່ອງຢູ່ຂອງກິນເລັກໆນ້ອຍໆມາໃຫ້ເນາະ ພີ່ນ້ອງເນາະ ຢາກຊ່ອຍຫຼາຍຢູ່ ທາງເຮົາກະບໍ່ມີຄືກັນເນາະ. ເຈົ້າ. ແຕ່ກະຫຼາຍຄົນຢູ່ເວົ້າວ່າ ໂອ້ຍເນາະ ບໍ່ມີ ບໍ່ມີບັດຍັງຢາກມາຊ່ອຍຜູ້ອື່ນວ່າຊັ້ນນະເນາະ. ໂອ້ຍ ພີ່ນ້ອງເອີຍ ຄືເວົ້າຫັ້ນແຫຼະເນາະ ຖ້າຊິໃຫ້ລ່ຳລວຍຄືເວົ້າແຫຼະເນາະ ຖ້າຊິໃຫ້ລວຍແລ້ວຈັ່ງມາຊ່ວຍຜູ້ອື່ນນີ້ກໍຈັກມື້ໃດຊິລວຍເນາະ. ຈັກມື້ໃດ. ມັນບໍ່ລວຍຈັກເທື່ອນີ້ແຫຼະພີ່ນ້ອງເອີຍເນາະ ກໍໄດ້ແຕ່ມາເປັນສະພານບຸນ ມາເປັນຜູ້ເປັນຫູເປັນຕາໃຫ້ວ່າຊັ້ນຊະເນາະ. ໂດຍ. ມາເປັນໄປຊີ້ແຫຼະເນາະ ບາງເທື່ອຜູ້ໃຈບຸນເພິ່ນໄດ້ເບິ່ງຄລິບນີ້ຢູ່ ກະຢາກຊົດຢາກຊ່ວຍນ້ອງ ກະໃຫ້ພວກເຮົາເຮັດໃຫ້ເນາະ. ເຈົ້າ. ເອົາ ມີແຕ່ລໍກ່ອນ ອົດນອນຢູ່ຕະລຸ່ມຕະລ່າງກ່ອນເດີສາມເດີ. ເຈົ້າ. ເນາະ ຝາກທາງອັນຕາເຮີມນີ້ເດີ. ເອົາ ພີ່ນ້ອງເອີຍເນາະ ທາງລາວບ່າວໄປທາງອື່ນກ່ອນ ດຽວລາວບ່າວເຂົ້າມາຫາໃໝ່ເດີ. ເຈົ້າ. ເນາະ ສູ້ໆ ສູ້ໆ ເນາະ. ເອົາ ພີ່ນ້ອງເອີຍ ໂອ້ຍ ເນາະ ທາງລາວບ່າວເພິ່ນກະເອົາເອື້ອຍເອົາຫຼານຢູ່ພີ່ນ້ອງເອີຍ ແຕ່ວ່າທາງເອື້ອຍເພິ່ນເກງໃຈເນາະ ບໍ່ຂຶ້ນໄປນອນນຳ. ທີ່ຈິງນະ ເອື້ອຍເພິ່ນວ່າຢາກໄປນອນຢູ່ນຳດິນນຳຫຍ້າພຸ້ນ ກໍເລີຍອັນນ່າ ນ້ອງເພິ່ນເອົາມາໄປນອນນຳ ຈັ່ງວ່າເອົາໄປເນາະ ລາວເກງໃຈພີ່ນ້ອງເອີຍ. ໂອ້ຍ ນີ້ແຫຼະຄວາມບໍ່ມີ ເຮົາບໍ່ມີແລ້ວ ເຮົາຄິດເກງອົກເກງໃຈໄປເບິດເດ້ພີ່ນ້ອງເອີຍເນາະ. ມັນມອງກັນບໍ່ໄດ້ຕິດເດ້ ການທີ່ບໍ່ມີເງິນນີ້ ມັນແບບວ່າ ແຕ່ທາງຜູ້ອື່ນກໍບໍ່ໄດ້ຄິດຫຍັງດອກ ແຕ່ວ່າພວກເພິ່ນເອງຫັ້ນແຫຼະເນາະ ແບບວ່າມີຄວາມອາຍ ມີຄວາມເກງໃຈ ເພາະວ່າເຮົາບໍ່ມີອີ່ຫຍັງເລີຍຊັ້ນພີ່ນ້ອງເອີຍເນາະ. ກະເນາະ ຈັ່ງໃດກະສູ້ໆແລ້ວກັນພີ່ນ້ອງເອີຍ. ອັນນີ້ກະມີແຕ່ຊິພາກັນເຮັດໂຕນີ້ກ່ອນເນາະ ພໍໄດ້ນອນ. ຄັນວ່າເປັນໄປໄດ້ກະເອົາຝາກະຈາດກະໄດ້ເນາະ ບໍ່ມີໄມ້ກະຝາກະຈາດມາເປິໂລດເນາະ. ເຈົ້າ ເຈົ້າ. ອັນນັ້ນກໍພໍໄດ້ນອນເນາະ. ເຈົ້າ ຢູ່ໃນຂອງອາຈານເກົ່ານີ້ແຫຼະ. ຮອງກັນຫຼາຍໆອັນເນາະ. ພໍໄດ້ອັນ ນອນທຳມະດາ ພໍໄດ້ນອນກ່ອນເນາະ. ເຈົ້າ. ອັນນັ້ນກໍຜ້າບົງຜ້າບັດຈັ່ງວ່າກັນອີກແຫຼະພີ່ນ້ອງເອີຍ. ໂອ້ ຍັງຫຼາຍຢູ່ເນາະ. ເອົາຜ້າບັດກໍໄດ້ ເອົາອັນຊື້ຜ້າຕັງ ຜ້າອັນນີ້ເນາະ ເຮັດຮອບໆເອົາເລີຍນີ້ ເຮັດຈົງແຕ່ທາງເຂົ້ານີ້ກໍໄດ້ຄືກັນ. ແຕ່ວ່າສຳຄັນກໍຄືຫຼັງຄາເນາະ ຢ້ານຝົນຮົ່ວ ພີ່ນ້ອງເອີຍ. ເອົາ ຄ່ອຍເຮັດໄປເນາະ. ດຽວມາຮອບໜ້າ ດຽວລາວບ່າວຊິຊື້ອັນຜ້າບັດມາຊ່ອຍເນາະ ຊິຊື້ມາອ້ອມຊ່ອຍເດີ. ເຈົ້າ. ອັນນີ້ກໍບໍ່ມີໜໍ່ໄມ້ ໜໍ່ໄມ້ປູກໝາກກະທິນ. ໂອ້ ໄມ້ຫຍັງມາເຮັດນີ້? ເອົາໄມ້ປູກ. ໄມ້ເຈົ້າປູກບໍ່? ຕັດເລີຍ. ຕັດເລີຍ. ມາເຮັດໃຫ້ເອື້ອຍ. ມາຕັດເລີຍ. ກະມັງເລີຍ. ໄມ້ຫຍັງເພິ່ນເອີ້ນອັນນີ້? ເພິ່ນເອີ້ນໄມ້ຫຍັງ? ໄມ້ກະທິນ. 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 ແຕ່ວ່າເຈົ້າປູກໃນສວນເຈົ້າເນາະ ແຕ່ວ່າຕັດ. ຢູ່ສວນ ປູກຂາຍເດ້. ໂອ້ ຈີນນີ້ຊື້ເດ້. ແຕ່ວ່າຈຳເປັນກະມັງແລ້ວກໍຕັດບາດນີ້. ຕັດ. ມາຊ່ອຍເອື້ອຍກ່ອນ. ຜູ້ໜຶ່ງສາມເປົາສີ່ເປົາພຸ້ນແຫຼະ ອາໄສເຂົາມາກໍຕັດໂລດ. ເອົາ ກະທິນໝົດ. ເອົາສອງຕອງນີ້ ຕັດໜຶ່ງຢ່າງໜຶ່ງ. ເນາະ ຕັດຢູ່ນຳສວນເພິ່ນມາຊ່ອຍເອື້ອຍ. ເຈົ້າ ພີ່ນ້ອງເອີຍ ທາງບ່າວເພິ່ນກໍຖືວ່າຊ່ອຍເອື້ອຍເຕັມທີ່ຢູ່ພີ່ນ້ອງ ແຕ່ວ່າລາວກໍບໍ່ມີຄືກັນເນາະ ມັນໂລດ ໂອ້ຍ ຈັກຊິຊ່ອຍໃຜ. ມັນຕົ້ນມີສວນກ້ວຍ. ອ່ະເນາະ ຂອບໃຈຫຼາຍໆເດີບ່າວເດີ. ເຈົ້າ. ດຽວທາງອາຈານຊິເຂົ້າມາຫາໃໝ່ອີກເດີ. ເຈົ້າ. ເນາະ ຄັ້ງທີສາມພີ່ນ້ອງ ທີ່ອາຈານເຂົ້າມາຫາຄອບຄົວນີ້ເນາະ ກໍມີປ້າລຸງເພິ່ນຫຼາຍຄູ່ຫຼາຍຄົນໃຫ້ຄວາມສົນໃຈຢູ່ເນາະ. ເອົາ ກະລໍຂ່າວດີແລ້ວກັນພີ່ນ້ອງເອີຍເນາະ ວ່າອາຈານຊິມາພົບສົມທົບແນວໃດແດ່ເນາະ. ກະຂໍໃຫ້ນ້ອງເພິ່ນມີບຸນວາສະໜາ ໄດ້ບ້ານທີ່ແໜ້ນໜາ ແລະກະໝັ້ນຄົງຄືເຮືອນໝູ່ແລ້ວກັນພີ່ນ້ອງເອີຍເນາະ. ອ່ະ ມີແຕ່ຝາກພໍ່ແມ່ພີ່ນ້ອງເດີເນາະ ເບິ່ງຄລິບນີ້ຢູ່ ກົດໄລກົດແຊ ຄອມເມັນເຂົ້າມາພີ່ນ້ອງເອີຍເນາະ ໃຫ້ກຳລັງໃຈນ້ອງວັດໃຈ ເນາະ ລູກຊາຍໂທນ ພໍ່ເສຍເນາະ ພໍ່ຕາຍປະແຕ່ນ້ອຍ ພີ່ນ້ອງເອີຍ ກໍເລີຍຢູ່ແຕ່ກັບແມ່ເນາະ. ແມ່ກໍຄ້າຍໆເປັນຄົນແບບວ່າເກງອົກເກງໃຈນະ ບໍ່ແພ້ບ້ານແພ້ເມືອງດອກ ພີ່ນ້ອງເອີຍເນາະ. ອັນນະ ທາງພໍ່ແມ່ເພິ່ນກໍໄດ້ວ່າຊັ້ນຊະ. ຈັ່ງໃດກໍຂອບພະຄຸນ ພີ່ນ້ອງເອີຍເນາະ ທີ່ຮັບຊົມຈົນຮອດຄລິບນີ້ ກໍຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ທາງກາຍແລະໃຈ ພີ່ນ້ອງເອີຍເນາະ. ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງ ສະບາຍດີ.